ສະບາຍດີພີ່ນ້ອງ ເຮົາຊິພາອັນມາດຳນານຳ ມັນໄປຢາກເບິ່ງດຳນາ ດຳໃຫ້ເບິ່ງເປັນຂວັນຕາເນາະ ຄືອັນເຮົາວ່າຊິດຳນາ ຄືແດດຄືຍິງອອກວະ ແດດນີ້ກໍໄດ້ ຂ້ອຍແຮ່ງຢ້ານແດດຢູ່ ຮ້ອນເນາະ. ນີ້ບັນຍາກາດການດຳນາພຸ້ນ ເຫັນບໍ່ພີ່ນ້ອງ? ກໍຄືເກົ່າເນາະພີ່ນ້ອງ ກໍບໍ່ໄດ້ອັນຈ້າງດອກ ກໍຄືນີ້ລະ ຍາດຕິພີ່ນ້ອງກັນມາດຳຊ່ອຍກັນພີ່ນ້ອງເອີຍ ເອົາເຫື່ອເອົາແຮງກັນດຳຊ່ອຍກັນ ຂ້ອຍໄປດຳນາເຈົ້າ ເຈົ້າມາດຳນາຂ້ອຍນຳ ບໍ່ໄດ້ຈ້າງຫຍັງດອກ. ມາເດີພີ່ນ້ອງ ດຳນານຳກັນທຸກຜູ້ທຸກຄົນ ມາ ອີເຈີຍຊິດຳໃຫ້ເບິ່ງເນາະ ເຂົາຊິດຳເບິດປະລະ ເອົາພີ່ນ້ອງ ເຂົາເຈົ້າຊິດຳນາ ໃຫ້ເອື້ອຍຈັບ ໃຫ້ຈັບດີໆເດີ ຕາກ້ອງ ບໍ່ເຫັນໜ້າ. ຈຳບໍ່ໄດ້ເລີຍ ຈຳຈັ່ງໃດລະບັດນີ້ ດຳນາກໍຈື່ບໍ່ໄດ້ ຈຳບໍ່ໄດ້ ຈັ່ງໃດລະ ຈຳບໍ່ໄດ້. ໂອ້ຍ ຕາຍ ຕາຍ ດຳເປັນຢູ່ຫວາ? ໃສ່ສອງສາມກີບເອົາເລີຍ ບໍ່ໃສ່ເກີບບູດດຳ ໃສ່ເກີບບູດດຳ. ນາໜ້ອຍໜຶ່ງພີ່ນ້ອງ ເກືອບລືມ ບໍ່ໄດ້ດຳດົນຫຼາຍ ໂອ້ຍ ບໍ່ແມ່ນ 10 ປາຍປີລະ ບໍ່ໄດ້ດຳ ມັນລືມດຳ ຖ້າວ່າດຳມັນໄປສັກພັກໜຶ່ງ ມັນກໍຊິເຂົ້າທີ່ເຂົ້າທາງເນາະ ເພາະວ່າເຮົາກໍຈື່ໄດ້ຢູ່ນະ ເພາະເຮົາເຄີຍເຮັດນະ ມັນຢູ່ໃນສາຍເລືອດນະ ມັນເຄີຍເຮັດຢູ່ ແຕ່ວ່າອັນເຮົາບໍ່ໄດ້ດຳດົນ ເຮົາວາງມືດົນເນາະ ມັນກໍຈະລືມ ມັນກໍເກ້ກາງໆແດ່ ຊ່ວງແລກ ກໍດົນໄປມັນກໍຊິລົງ ເຂົ້າທີ່ອັດຕະໂນມັດເອງດອກ ເພາະເຮົາເຄີຍເຮັດຫັ້ນນະ. ນີ້ກໍໃຫ້ຊົມບັນຍາກາດຄ່າວໆ ພີ່ນ້ອງ ສາວພຽວກໍພຸ້ນແຫຼະ ຂຶ້ນເມືອຫາເຮັດອັນແນວຢູ່ແນວກິນໃຫ້ເຂົາຫັ້ນນະ ເຮົາບໍ່ແມ່ນສາຍແບບດຳຄືເຂົາດອກ ສາຍເຮັດແນວກິນ. ເອົາ ພີ່ນ້ອງ ໃຫ້ເບິ່ງບັນຍາກາດການນີ້ແຫຼະ ຊາວໄຮ່ຊາວນາເນາະພີ່ນ້ອງ, ຫຼັງສູ່ຟ້າໜ້າສູ່ດິນ. ຍາມລະດູການທຳນາກໍເຮັດນາ, ບໍ່ຊັ້ນເລີຍບໍ່ໄດ້ກິນເຂົ້າເນາະພີ່ນ້ອງເນາະ. ກະວັນນີ້ລະ ວິຖີຊີວິດ ຍັງບໍ່ແລ້ວຢູ່ດຳນາ. ມື້ນີ້ກ້າບໍ່ພໍ ເຂົາວ່າ ໝ່ອງລົກກ້າອີກໝ່ອງໜຶ່ງ ແລະໝ່ອງດຳອີກໝ່ອງໜຶ່ງເນາະ. ແລ້ວກະນີ້ ລະພຽວວ່າຊິຊ້ອນພີ່ນ້ອງ, ມັນຢູ່ທີ່ໝ່ອງເຂົາເຈົ້າຍັງບໍ່ທັນໄດ້ດຳນີ້ນະ. ມັນມີອັນລູກຂຽດຫັ້ນນະ ແລ້ວກໍມີປາຊິວເນາະ. ຄືບໍ່ມີໃຜເປັນມືກ້ອງ ຄືຊິຍາກຫັ້ນນະບັດນີ້. ເອື້ອຍຊ້ອນຢູ່ ກໍຊິພາໄປເບິ່ງນະວ່າໄດ້ອັນຢູ່ບໍ່. ດຽວສະພຽວວ່າຊິຊ້ອນແຫຼະ ຄືຫາໃຜເປັນມືກ້ອງໃຫ້. ຊ້ອນ ໂອ້ ພີ່ນ້ອງ ໂຕຫຍັງວະ? ໂຕອີດ ໂຕອີດ ນີ້ບໍ່? ໂອ້ຍ ຂີ້ດິນຂີ້ຕົມປົກໝົດ. ເອີ ລູກຂຽດກັບໂຕອີດນະ ຂີ້ຕົມປົກໝົດ. ກຳລັງ ບໍ່ເຫັນຊ້ຳ ຊິດຳນາ ກຳລັງອັນ ມາຊ້ອນເບິ່ງກ່ອນ. ແລ້ວສະພຽວວ່າຊິຊ້ອນເນາະພີ່ນ້ອງ ຂີ້ຕົມປົກ. ຊ້ອນອັນຫຼາຍໆຢ່າງບັດນີ້ລະພີ່ນ້ອງ ທຳມະຊາດ ເອົາໄປໝົກບັດນີ້. ເອີຍ ແຊບປານຫຍັງ ຊິໝົກໃສ່ຜັກອີ່ຕູ່ເດີພີ່ນ້ອງ. ນີ້ແຫຼະວິຖີຊີວິດແບບນີ້ສຸດຍອດ ຫາຍາກລະຄູ່ມື້ນີ້. ມັນບໍ່ຄ່ອຍຊິອັນນັ້ນລະ ຄົນນັ້ນກະບໍ່ຄ່ອຍຢາກດຳເທົ່າໃດ ນາກະໄດ້ ມີແຕ່ຫວ່ານ ຢາກຫວ່ານໄດ໋ບັດນີ້. ຖ້າຫວ່ານເອົານະ ມັນຈະບໍ່ໄດ້ກິນຂອງພວກນີ້. ຫວ່ານເຂົາຈະຫວ່ານໄປເລີຍ ແລ້ວກະມັນກະຈະບໍ່ມີໂອກາດໃຫ້ພວກນີ້ມາອັນ ເຮັດອັນ ຫຍັງກໍບັກໄຂ່ ພວກລູກກົບລູກຂຽດນະ ມັນຈະບໍ່ມີອັນໝ່ອງນ້ຳຂັງແບບນີ້ເລີຍ ຖ້າເຂົາຫວ່ານເຂົ້ານະພີ່ນ້ອງ. ຊ້ອນໃຫ້ມັນໄດ້ໝົກມື້ສວຍເດີ. ຖ້າວ່າມີກ້າມີຫຍັງມັນກໍຊິແລ້ວຢູ່ນາ ມື້ນີ້ ມັນກໍມີຄົນດຳຫຼາຍຄົນຢູ່ພີ່ນ້ອງ. ພະແນກລົກກ້າກໍລົກໄປ ພະແນກດຳກໍດຳໄປ ແຕ່ບໍ່ໄດ້ຖ່າຍລົກກ້າໃຫ້ເບິ່ງເດີ ເພາະວ່າໝ່ອງອັນ ລົກກ້າຢູ່ໝ່ອງໜຶ່ງ ໝ່ອງດຳຢູ່ໝ່ອງໜຶ່ງ ເຂົາເຈົ້າຫວ່ານຢູ່ໝ່ອງໜຶ່ງນະ ລົກກ້າລົກຫຍັງ. ດຽວສະພຽວກໍຊິຊ້ອນບັດນີ້ລະ ເອື້ອຍກໍຊິໄດ້ໄປດຳນາ. ພະແນກໄຖກໍໄຖໄປ ເປັນນາຕິດຫ້ວຍຕິດໜອງພີ່ນ້ອງເອີຍ. ອັນຍາມມັນເຂົ້າຂຽວບັດນີ້ ປາຫຼາຍໆ ພີ່ນ້ອງ ໃສ່ເບັດ. ແຕ່ສະພຽວນະບໍ່ໄດ້ຢູ່ນີ້ ບໍ່ໄດ້ມາ ມັນໄກ. ຖ້າຢູ່ນີ້ນະ ໂອ້ຍ ໃສ່ເບັດນີ້ຄືຊິອະລັງການ ຄືຊິມ່ວນຄັກເນາະ. ກະທາງພຸ້ນທາງເທິງພຸ້ນກໍເປັນສວນຢາງ ທາງລຸ່ມນີ້ກໍເປັນນາ. ປາຊິວ ຢູ່ໄຮ່ທີ່ອັນຂາດມີປາຊິວ. ນີ້ມັນ ລູກຂຽດ ເອື້ອຍ ຫຼາຍຢູ່ນະ ມັນໂຕນ້ອຍ. ລູກຂຽດມັນຈະໂຕນ້ອຍ ພີ່ນ້ອງ ຂຽດໝູຫັ້ນນະ. ຕອນເກັບໄດ້ກຸສົມນ້ອຍໄປເລື້ອຍ ມັນກະໄດ້ໝົກໄດ້ ມັນຈະແຊບໄດ໋ ຄຳວ່າລູກຂຽດນະ ແຊບກວ່າລູກກົບ. ແຕ່ພຽວວ່ານະ ລູກກົບມັນຢາກອັນແຂງ ແຂງ ບໍ່ມີແມງດາ ແມງດາອ່ອນນະ ມາໝົກໃສ່ກັນຄືຊິແຊບ. ບັນຍາກາດນ້ອງເອີຍ ສະພຽວຢາກອັນນັ້ນ ຢາກຊ້ອນຢູ່. ໄດ້ລູກຂຽດ ເຮົາກໍໄປບີບພີອອກຄືລູກກົບຫັ້ນລະ ເອົາໄປໝົກ. ມີແມງຕັບເຕົ່າ ມັນຫວານຄືໄດ້ຢູ່ແມງຕັບເຕົ່າ. ພີ່ນ້ອງ ຂຶ້ນມາຢູ່ຖຽງນາ ບັນຍາກາດດີເດ ຊິໃຫ້ເບິ່ງບັນຍາກາດ ງາມງາມ ໃຫ້ເບິ່ງເດີ ຂຽວອຸ້ມພຸ້ມດີຄັກຂະໜາດ. ນີ້ບັນຍາກາດ ຂຽວອຸ້ມພຸ້ມດີເນາະ. ໜ້າຝົນມັນກໍນີ້ລະພີ່ນ້ອງ ເຂົ້າໃນນາກໍຂຽວງາມ ແຕ່ຕົ້ນໄມ້ໃບຫຍ້າ ພູເຂົາເດ້ພີ່ນ້ອງນະ ພຸ້ນນະ ພູເຂົານັ້ນກໍຄືອັນຢູ່ໃກ້ໆບ້ານເດ້ຫັ້ນ. ຂຶ້ນຫາຂອງປ່າ ຂຶ້ນຫາສັດປ່າ ຂຶ້ນຫາແບບເຫັດອີ່ຫຍັງກະ ແຖວບ້ານນີ້ເຂົາເຈົ້າກໍຂຶ້ນໄປຫັ້ນລະພີ່ນ້ອງ. ມື້ນີ້ກະແດດກະບໍ່ແຈ່ມປານໃດພີ່ນ້ອງ ເຮັດໄຮ່ເຮັດນາກະຊິບໍ່ເມື່ອຍບໍ່ຮ້ອນປານໃດນະ. ມັນກະເທ ທ່ຽວບົດທ່ຽວແດດຢູ່ ມັນກະດີກວ່າແດດແບບປ່ຽງເນາະພີ່ນ້ອງເນາະ ແດດສ່ຳນີ້ກະພໍດີ ມັນກະເຮັດໄຮ່ໄຖນາ ມັນກະຈັ່ງວ່າເຮັດໄດ້ຫຼາຍເນາະ ຖ້າວ່າແດດຄັກກະເຮັດວຽກບໍ່ຄ່ອຍໄດ້ ຄືວ່າແຫຼະ. ພີ່ນ້ອງ ຄລິບນີ້ກະຢູ່ໄຮ່ຢູ່ນາຄືເກົ່າເນາະ ກະເກັບບັນຍາກາດການເຮັດໄຮ່ເຮັດນາຝາກພີ່ນ້ອງຄືເກົ່າຫັ້ນລະ ກະໃຜມັກກະຢ່າລືມເດີພີ່ນ້ອງ ກົດໄລກົດແຊ ຝາກເປັນກຳລັງໃຈໃຫ້ສາວພຽວເຮັດຄລິບຕໍ່ໆໄປແດ່ເນາະ ມາຢ້ຽມຢາມເອື້ອຍກະບໍ່ໄດ້ມີຫຍັງແບບວ່າ ຫຍັງເກາະ ຫຍັງຖ່າຍຫຍັງຕື່ນເຕັ້ນຫຍັງດອກ ກະເຂົາເຮັດວຽກເນາະ ມາຊ່ວງອັນທີ່ເຂົາເຮັດວຽກເຮັດໄຮ່ເຮັດນາ ກະຖ້າວ່າບໍ່ເຮັດໄຮ່ເຮັດນາ ເຂົາກະຈະປູກຫັ້ນປູກນີ້ ກະເຂົາຈະມີແນວເຮັດຢູ່ຕະຫຼອດນະ ກະຄືແບບນີ້ລະ ມາຍາມໃດກະຖ່າຍເຂົາເຮັດວຽກເຮັດໄຮ່ເຮັດນາເນາະ ມັນກະວົນໄປວົນມາແບບນີ້ແຫຼະ ຕາມລະດູການມັນ ຖ້າເຂົາແລ້ວນາ ເຂົາກະຈະປູກຫັ້ນປູກນີ້ອີກໄດ໋ພີ່ນ້ອງ ເຂົາກະຈະມີແນວເຮັດຢູ່ຕະຫຼອດເນາະ ມັນກະບໍ່ເບິດດອກແນວເຮັດນະ ຖ້າໝັ່ນນະບໍ່ອຶດ. ນັ້ນແຫຼະພີ່ນ້ອງ ແລ້ວກະເກັບບັນຍາກາດໂຕນີ້ມາຝາກນຳພີ່ນ້ອງເນາະ ດຽວຖ້າຮັບຊົມຄລິບຕໍ່ໄປວ່າສາວພຽວຖ່າຍຄລິບແບບໃດໃຫ້ພີ່ນ້ອງເບິ່ງ ກະຕໍ່ໄປກະ ຖ້າເຂົາຂຶ້ນມາແລ້ວກະຊິເຮັດກັບເຂົ້າຄລິບຕໍ່ໄປນຳພີ່ນ້ອງເນາະ. ສຳລັບຄລິບນີ້ກະຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ ສະບາຍດີ.